ໝູ່ບ້ານຢູ່ນີ້ໜ້າຈະມີສາມ ສີ່ ຫ້າຫຼັງຄາ. ເຫັນວ່າມີລ້ຽງງົວເດ້. ເຂົ້ານານີ້ກໍມັນບໍ່ສາມາດວ່າກິນໄດ້ ເພາະວ່າເຂົາເຈົ້າລ້ອມຮົ້ວ. ນີ້ບາງອັນນີ້ເຫັນເປັນເສັ້ນທອງເລີຍເດ້. ລວດລາຍ ໜ້າຈະເປັນຂອງພະມ້ານະທຸກຄົນ. ອັນນີ້ເບິ່ງຄືເນື້ອເງິນ ຫຼືວ່າເນື້ອຕະກົ່ວບໍ? ຍອດເລີຍທຸກຄົນ. ໂອ້ ນີ້ຄືວິຖີຊີວິດຂອງຊົນເຜົ່າມູເຊີ ຫຼືວ່າລາຫູ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນະຕອນນີ້ເຮົາຢູ່ໝູ່ບ້ານລາຫູ ຫຼືວ່າເຂົາເອີ້ນວ່າມູເຊີນະນີ້, ມູເຊີຫຍັງ ເປັນມູເຊີເນາະ, ເປັນໝູ່ບ້ານກາງປ່າ. ຫຼັງໝູ່ບ້ານໂຕນີ້ໜ້າຈະມີສາມ ສີ່ ຫ້າຫຼັງຄາບໍ, ມັນຢູ່ແບບວ່າໄກໆກັນນະ, ຈະເປັນບ້ານປ່ານີ້ ເບິ່ງນະ. ພຸ້ນ ຢູ່ພຸ້ນມີຫຼັງໜຶ່ງ ແລ້ວກະຢູ່ພຸ້ນກໍມີຫຼັງໜຶ່ງ. ມັນຊິຢູ່ໄກໆກັນແຫຼະ ເພາະວ່າມັນສະດວກໃນການລ້ຽງສັດ ຢ່າງທີ່ເຫັນນີ້ ທຸກຄົນເຫັນບໍ່ນີ້? ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາເຕັມ. ນີ້ຄືບັນຍາກາດເນາະ, ເຂົາເຈົ້າມັກໃຊ້ຊີວິດຢູ່ໃນປ່າແບບນີ້ ເພາະວ່າມັນສະດວກໃນການ ຢ່າງທີ່ບອກໄປ ມັນສະດວກໃນການລ້ຽງສັດເນາະ. ນີ້ເຫັນບໍ່? ມີຄົບທຸກຢ່າງເລີຍ. ອາໂລ ບັນຍາກາດສຸດຍອດທຸກຄົນເອີຍ. ແຖວນີ້ມັນບໍ່ມີໄຟຟ້າ ບໍ່ມີສັນຍານເດີ, ສ່ວນຫຼາຍມັນຈະໄກ, ມີແຕ່ເອົາລົດຈັກມາໄດ້, ຄ່ອນຂ້າງໄກ. ນີ້ເຫັນບໍ່? ບັນຍາກາດສຸດຍອດເລີຍທຸກຄົນເອີຍ. ໂອ້ ນີ້ຄືວິຖີຊີວິດຂອງຊົນເຜົ່າມູເຊີ ຫຼືວ່າລາຫູນະ, ເຂົາເອີ້ນວ່າລາຫູແມ່ນຫຍັງ. ນີ້ ສ່ວນຫຼາຍເຂົາຈະລ້ຽງສັດເນາະ ເປັນອາຊີບຫຼັກເລີຍ. ບັນຍາກາດສຸດຍອດ. ແລ້ວກໍຕາມໃກ້ໆບ້ານເຂົານີ້ກໍຈະມີນ້ຳຫ້ວຍໄຫຼຜ່ານ, ດຽວຊິໃຫ້ເບິ່ງເດີ. ໂອ້ ບັນຍາກາດສຸດຍອດເລີຍ. ລ້ຽງສັດເປັນອາຊີບເນາະ, ແລ້ວກໍນີ້ມີນາ ມີນ້ຳຫ້ວຍໄຫຼຜ່ານແບບນີ້ ສຸດຍອດ ສະອອນ ທຳມະຊາດບ້ານໆ. ດຽວຊິພາໄປເບິ່ງນ້ຳ ນ້ຳທີ່ໄຫຼລົງມາຈາກພູເຂົາ ຜ່ານທົ່ງນາ. ເຫັນບໍ່? ໂອ້ ບັນຍາກາດສຸດຍອດພີ່ນ້ອງເອີຍ. ໂອ້ໂຫ ບອກເລີຍວ່າບັນຍາກາດໂຄດໄດ້. ນີ້ ນ້ຳເຂົາເຈົ້າກໍຊິໃສ່ຢູ່ນີ້ ເພາະວ່າຢູ່ເທິງເພິ່ນບໍ່ມີໝູ່ບ້ານຄົນ ແລ້ວເປັນປ່າ ມັນໄຫຼມາຈາກພູເຂົານະ. ໂອ້ ບັນຍາກາດສຸດຍອດພີ່ນ້ອງເອີຍ. ເຫັນວ່າມີລ້ຽງງົວເດ້ ລ້ຽງງົວລ້ຽງຄວາຍ ແລ້ວກໍເຂົ້ານານີ້ກໍມັນບໍ່ສາມາດວ່າກິນໄດ້ ເພາະວ່າເຂົາເຈົ້າລ້ອມຮົ້ວ. ນີ້ ໂອ້ ວິຖີຊີວິດເຂົາເຈົ້າຕ້ອງບອກເລີຍວ່າສຸດຍອດເນາະ. ແລ້ວເປັນຊົນເຜົ່າທີ່ແບບວ່າມັກຄວາມສະຫງົບນະ ບໍ່ມັກແບບວ່າວຸ່ນວາຍເນາະ. ເຂົາເຈົ້າຈະອາໄສຢູ່ໃນພູໃນປ່າແບບນີ້ນະ ເຫັນບໍ່? ອັນນັ້ນກໍໜ້າຈະເປັນບ່ອນເກັບເຂົ້າ ເກັບອັນນັ້ນນະ ເກັບເຂົ້າເປືອກ ເກັບສາລີ. ມີສວນ ມີໝູ ໝູເຂົາເຈົ້າກໍຊິປ່ອຍແຫຼະ ຊິຫາກິນຄືໝູປ່ານີ້ ທຸກຄົນເຫັນບໍ່ພຸ້ນ. ນີ້ຄືວິຖີຊີວິດຊົນເຜົ່າລາຫູເດີ ຊົນເຜົ່າລາຫູລາວ. ມັນມີລາຫູຊື່ ລາຫູແມ່ນຫຍັງ ມັນມີຫຼາຍລາຫູນະ ລາຫູຂາວ ລາຫູແດງບໍ. ພາສາເຂົາເຈົ້າກໍຄ່ອນຂ້າງຕ່າງກັນ ແຕ່ວ່າສະຫຼຸບລວມແລ້ວເຮົາກໍສາມາດສື່ສານກັນໄດ້ເນາະທຸກຄົນເນາະ. ສຸດຍອດເລີຍ. ອາລູ ເປັດໄກ່ນີ້ເຕັມ ມີແບບວ່າສັດທຸກຢ່າງທີ່ເຂົາລ້ຽງ ແບບວ່າລ້ຽງໄວ້ກິນ ລ້ຽງໄວ້ຂາຍ. ນີ້ ຟັງແຕ່ສຽງເປັດສຽງໄກ່ນີ້ກໍສະອອນ. ນີ້ແລ້ວນີ້ເປັນບ່ອນຕົ້ມອາຫານໝູເດີທຸກຄົນເດີ. ນີ້ ບັນຍາກາດ ໂອ້ ອັນນີ້ເປັນໝໍ້ຕົ້ມໝູ ໝໍ້ຕົ້ມໝູ ໝໍ້ຕົ້ມອາຫານໝູ ເຕົາໄຟ. ວັດຖຸດິບສ່ວນຫຼາຍຈະໃຊ້ບອນ ຫຍັງ ພວກບອນ ພວກຕົ້ນກ້ວຍ. ໂອ້ ສຸດຍອດເລີຍ. ທີ່ຈິງນີ້ ມະນຸດນີ້ໂຫຍຫາເນາະ ໂຫຍຫາແຕ່ຄວາມສຸກ ບໍ່ຮູ້ວ່າຄວາມສຸກນັ້ນມັນມີແທ້ຫຼືບໍ່ນະ ປາຍທາງຂອງຄວາມສຸກມັນເປັນຈັ່ງໃດ ບໍ່ມີຜູ້ໃດຮູ້ ແຕ່ວ່າພະຍາຍາມດີ້ນລົນ ພະຍາຍາມຕາມຫາສິ່ງທີ່ເອີ້ນວ່າປະສົບຄວາມສຳເລັດເນາະ. ເມື່ອປະສົບຄວາມສຳເລັດແລ້ວ ມັນຈະມີແບບວ່າຄວາມສຸກຂຶ້ນມາເນາະ ນິຍາມຂອງຄົນເຮົາ. ແຕ່ທີ່ຈິງແລ້ວບໍ່ຮູ້ວ່າຄວາມສຸກມັນມີແທ້ຫຼືບໍ່. ຄວາມສຸກເປັນພຽງແບບວ່າຊົ່ວເວລາໜຶ່ງຊື່ໆນະ ແບບເປັນໂມເມັນສັ້ນໆຊື່ໆ ວ່າຄວາມສຸກ ສົມມຸດວ່າເຮົາ ມື້ນີ້ຖືກຫວຍ 10 ລ້ານຊີ້ນະ ມັນກໍເປັນຄວາມສຸກ ເປັນແບບວ່າຊ່ວງຂະນະນັ້ນ ຊ່ວງເວລາສັ້ນໆຊື່ໆ ທີ່ເຫຼືອມັນກໍຫາຍໄປ. ຂ້ອຍກໍເລີຍວ່າ ນິຍາມຄຳວ່າຄວາມສຸກນີ້ເປັນແບບວ່າ ເປັນໂມເມັນຊ່ວງສັ້ນໆຊື່ໆເນາະ. ຄຳວ່າແບບວ່າຄວາມສຸກຕະຫຼອດມັນບໍ່ເຄີຍມີແຫຼະ ຄົນເຮົາເນາະ ຄົນເຮົາຊິມີແຕ່ຄວາມສຸກມັນກໍເປັນໄປບໍ່ໄດ້. ຊີວິດແບບວ່າ ຊີວິດເພື່ອເກີດມາດີ້ນລົນຕໍ່ສູ້ເນາະ ແລ້ວກໍຕາຍໄປ. ຄົນເຮົາກໍມີແຕ່ສ່ຳນີ້ແຫຼະ ບໍ່ຕ້ອງໄປໂຫຍຫາ ບໍ່ຕ້ອງໄປດີ້ນລົນແມ່ນຫຍັງມາກມາຍ. ເວົ້າແບບນີ້ກໍບໍ່ໝາຍຄວາມວ່າບໍ່ໃຫ້ພະຍາຍາມແບບວ່າສ້າງສາ ບໍ່ໃຫ້ພັດທະນາຕົວເອງ ບໍ່ແມ່ນເດ້ທຸກຄົນ. ແຕ່ວ່າໃຫ້ ໃນນິຍາມຂອງຂ້ອຍກໍຄືແບບວ່າໃຫ້ແບບວ່າຮູ້ຕົວເຈົ້າຂອງອະວ່າເຮົາຕ້ອງການແມ່ນຫຍັງຫັ້ນນະ ມັນຈຶ່ງສະບາຍໃຈ ມັນຈຶ່ງສະບາຍເນາະ. ຄົ້ນຫາຕົວຕົນຕົວເອງພົບ ແລ້ວກະຄວາມສຸກກໍສ່ຳນັ້ນແຫຼະທຸກຄົນ. ບໍ່ມີຜູ້ໃດສົມບູນແບບ. ນີ້ແຫຼະ ມັກວິຖີຊີວິດແບບນີ້ ບ້ານໆ ສຸດຍອດ. ໂອ້ ບັນຍາກາດຕອນແລງສຸດຍອດແລ້ວທຸກຄົນ. ນີ້ຄືວິຖີຊີວິດຂອງລາຫູ. ລາຫູແມ່ນຫຍັງນີ້ ສ່ຽວ? ລາຫູ ລາຫູເພາະ ລາຫູແມ່ນຫຍັງເຂົາເອີ້ນ? ບໍ່ ມັນມີລາຫູຊື່ ລາຫູອັນນີ້ກໍໄດ້ ລາຫູຟູແດ່ນີ້ ລາຫູຟູ. ແຕ່ວ່າພາສານີ້ແບບວ່າຢາກຕ່າງກັນນິດໜຶ່ງເດ້ທຸກຄົນ ແຕ່ວ່າສາມາດສື່ສານເຂົ້າໃຈກັນໄດ້. ນີ້ເຮົາມາເບິ່ງຕໍ ມາເບິ່ງຕໍ ເຂົາເຈົ້າເຫັນຕໍໄວ້ ໄປເບິ່ງໝູ່ມັນ ແລ້ວກໍຄັນລາຄາເປັນເຮົາຊິຊື້. ບັນຍາກາດນີ້ ອັນນີ້ຂອງເຮືອນສ່ຽວດ້ວຍເດີ. ຢູ່ນຳກັນຈັກຄົນເຈົ້າ? ຈັກຄົນຢູ່ນຳກັນນີ້ນະ? ສ່ວນຫຼາຍເຂົາລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງງົວ ແມ່ນຫຍັງນີ້ນະ. ເພາະວ່າຖ້າຢູ່ບ້ານນີ້ມັນຢູ່ອັນພື້ນທີ່ກວ້າງໆ ບໍ່ແມ່ນໄດ້ລ້ຽງບໍ່ໄດ້ນະ. ເຂົາເຈົ້າກໍຈະອາໄສແບບນີ້ ຢ່າງທີ່ບອກໄປແຕ່ມື້ກີ້ເນາະ ເຂົາເຈົ້ານີ້ມັກແບບວ່າຊີວິດອິດສະຫຼະ ກໍເລີຍວ່າໃຊ້ຊີວິດແບບນີ້. ໂອ້ ນີ້ ຂ້າງໃນກໍ ອັນນີ້ກໍຈະເປັນເຮືອນຄົວ. ໂອ້ຍ ມືສັ່ນ. ນີ້ເຮືອນຄົວກໍປະມານນີ້ເດີທຸກຄົນເດີ. ນີ້ຈະເປັນໂຕໜຶ້ງເຂົ້າເດີທຸກຄົນເດີ. ແລ້ວກໍຫຼັງຄາທີ່ມຸງນີ້ຈະເປັນໄມ້ໄຜ່ທຸກຄົນ. ໂອ້ ບັນຍາກາດສຸດຍອດ. ຊ່ວງນີ້ໜ້າຝົນ ແລ້ວກະທີ່ເຫັນອັນນີ້ ທີ່ເຫັນເປັນໝາກຫີນ ເປັນອັນນີ້ຈະເປັນບໍ່ແຮ່ເດີທຸກຄົນເນາະ ບໍ່ກົວນະ ບໍ່ກົວ ບໍ່ຊືນນະ. ອັນນີ້ເປັນແບບວ່າແລ້ວກັບບໍ່ໄຮໄລນະ ເອົາໄປທັບນີ້ເຫັນ ໂອ້ ເຕັມເດ້ ແຕ່ກີ້ເຮົາບໍ່ຮູ້ເນາະ. ອັນນີ້ເຂົາຕັ້ງເຮືອນຢູ່ເທິງບໍ່ແຮ່ ດຽວຈະໄດ້ຊິທັບໃຫ້ທຸກຄົນໄດ້ເບິ່ງກັນ. ນີ້ບັນຍາກາດສຸດຍອດເລີຍ. ດຽວຊິທັບອັນນີ້ໃຫ້ເບິ່ງເດີ ບໍ່ແມ່ນທັບຕົວນີ້. ນີ້ມັນມີ ບໍ່ຮູ້ວ່າກ້ອງນີ້ຊິເຫັນ ມັນມີເຫຼືອງໆ. ນີ້ ນີ້ທຸກຄົນ ມັນເປັນບໍ່ຈັ່ງນີ້ໝົດເດ້. ເປັນໃຫ້ເຂົາອັນນັ້ນເບິ່ງແລ້ວ ມັນເປັນໄຮໄລກັບອັນກົວທຸກຄົນ ຄ້າຍໆຄືອັງຕີມອນ ແຕ່ວ່າບໍ່ແມ່ນ. ນີ້ເຫັນ ເຫັນບໍ່ ເຫຼືອງໆ ນີ້ເຫັນ. ນີ້ຄືໄຮໄລປົນກົວ ກົວຊືນຫັ້ນນະ ເຕັມເລີຍນີ້ ບໍ່ມີລາຄາ ບໍ່ແມ່ນນີ້. ອາໂລ ອັນນີ້ຕັ້ງເຮືອນຢູ່ອັນບໍ່ເງິນບໍ່ຄຳເວີຍ. ນີ້ ຕົວນີ້ ຕົວນີ້ຫັ້ນນີ້ເຕັມຊະ ຕົວຫີນໃຫຍ່ໆຫັ້ນ. ຊິເຮັດອັນນັ້ນນະ ສີດຽວ. ນີ້ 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 ນີ້ມັນເປັນແຮ່ຈະນີ້ໝົດນະທຸກຄົນ ເຫຼືອງໆຢູ່ໃນນີ້ ເຮົາເບິ່ງຈະນີ້ບໍ່ຄ່ອຍເຫັນປານໃດ. ນີ້ເກັບດອກມັນນີ້ ເຕັມ ຈັກແມ່ນແຮ່ແມ່ນຫຍັງ ແຮ່ແມ່ນຫຍັງປົນກັນ. ເຕັມນະ ເຕັມເລີຍ. ນີ້ເປັນບໍ່ແຮ່ ບໍ່ແຮ່ກົ່ວ ບໍ່ແຮ່ ນີ້ເຂົາວ່າສັງກະສີປົນ ແລ້ວກໍກົ່ວ ແລ້ວກໍມີອັນໄພໄລໄດ້ຫຼາຍຊະນິດນະ ເຕັມ. ນີ້ຄື ເສຍດາຍບໍ່ເປັນຄຳເນາະ ເປັນຄຳນະ ໂທ້ ລວຍເລະ. ບັນຍາກາດ ເຮົາເກັບໄປໄວ້ຫຼັງ ນີ້ ບັນຍາກາດນີ້ເດີທຸກຄົນເດີ. ເຮົາຊິໄປເບິ່ງອັນຮັງຕໍ່ ເຂົາເຫັນຮັງຕໍ່ໄວ້. ຈັບໄວ້ ຈັບໄວ້ເບິ່ງກ່ອນ. ເຕັມເນາະ. ຜູ້ໃດເຄີຍເຫັນແຮ່ແບບນີ້ເດີທຸກຄົນ? ນີ້ຄືບັນຍາກາດເດີ ບັນຍາກາດໝູ່ບ້ານລາຮູ ໝູ່ບ້ານກາງປ່າ ແລ້ວກໍໝູ່ບ້ານນີ້ຕັ້ງຢູ່ບໍ່ເງິນບໍ່ຄຳເວີຍ. ນີ້ທຸກຄົນ ແຕ່ລະມື້ວິຖີຊີວິດເຂົາເຈົ້າກໍຈະອາໄສແບບນີ້ແຫຼະ ຫາຢູ່ຫາກິນ ລ້ຽງສັດແມ່ນຫຍັງ ແລ້ວກໍຢູ່ແບບນີ້ ຄ່ຳມາກໍມານອນ ນອນເອົາແຮງແລ້ວໄປຕໍ່. ຊີວິດບໍ່ມີແມ່ນຫຍັງ ກໍສ່ຳນີ້ແຫຼະທຸກຄົນເອີຍ ມະນຸດ. ນີ້ບາງອັນນີ້ເຫັນເປັນເສັ້ນທອງເລີຍເດ້ທຸກຄົນ. ເຕັມນະ ຈັກແມ່ນແຮ່ຫຍັງຕໍ່ແຮ່ຫຍັງ. ຖ້າເປັນທອງຄຳນີ້ ໂອ້ ລວຍເລະເລີຍ. ນີ້ຄືເຫງົ້າ ຫຼືວ່າດາບບູຮານເດີທຸກຄົນເດີ. ນີ້ມີລວດລາຍ ເຫັນບໍ່? ອັນນີ້ໜ້າຈະເປັນເນື້ອເງິນ ແລ້ວກໍໂຕນີ້ກໍມີລາຍ ແຕ່ວ່າມັນບໍ່ຄ່ອຍເຫັນດີ. ລາຍເຕັມ ບໍ່ຮູ້ວ່າມັນດາບສະໄໝໃດ. ໂອ້ ສວຍງາມທຸກຄົນ ດາບບູຮານ. ລວດລາຍ ໜ້າຈະເປັນຂອງພະມ້ານະທຸກຄົນ. ອັນນີ້ເບິ່ງຄືເນື້ອເງິນ ຫຼືວ່າເນື້ອຕະກົ່ວບໍ? ອັນນີ້ມີລວດລາຍ.